ບາຍດີທຸກຄົນ ມື້ນີ້ມາຫາພີ່ອ້າຍເນາະ ຜູ້ຕາບອດນະພີ່ນ້ອງ ພໍ່ບ່າວເລ່ນະ ເພິ່ນໂທລົງໄປ ແມ່ເຖົ້າໂທລົງໄປເນາະ ເຖົ້າແມ່ໂທລົງໄປວ່າ ຂຶ້ນມາພີ່ອ້າຍ ເມື່ອຍແຮງວ່າຊັ້ນ ບ່າວວານຕັ້ງຊົງຂຶ້ນພີ່ນ້ອງ ແລ້ວກະມາຮອດບໍ່ພໍປະມານ 20 ນາທີນີ້ແຫຼະ ມາກໍຄວັກນ້ອງເຂົ້າໄປ ກະບໍ່ເຫິງພີ່ນ້ອງເອີຍ ຄວັກເຮົາເຂົ້າໄປກໍສັ່ງເຮົາບໍ່ໄດ້ຊ້ຳ ແລ້ວກໍພໍດີໃຈຂາດໄປ ໃສ່ມືກໍບາດຕອນ ໃສ່ໂລດ ກໍໃສ່ບໍ່ນັ້ນ. ບໍ່ເຈັບບໍ່ປວດແລ້ວບາດນີ້ ໄປສະບາຍເລີຍພີ່ນ້ອງ. ລາວກໍຢູ່ມານີ້ກໍ ແຕ່ຕາບອດມານີ້ ບໍ່ແມ່ນ 2-3 ປີແລ້ວບໍ່ ລາວບໍ່ເຫັນຮຸ່ງນີ້ ຕາລາວບອດນີ້ ແຕ່ວ່າເປັນເບົາຫວານນະ ເປັນແຕ່ໃດມາ ຕາບອດນີ້ເຮົາກໍເປັນຫວ່າງ 2-3 ປີ ກໍຫ້ວຍ ເຕີບໜຶ່ງແລ້ວພີ່ ເດ້ບ່າວເລ່. ລູກສອງຄົນເນາະ ບ່າວເລ່ລາວກໍຮຽນຈົບຄູ ແຕ່ວ່າບໍ່ໄດ້ໄປສອນ ຍ້ອນວ່າເບິ່ງພໍ່ຫັ້ນແລ້ວ. ມື້ວານນີ້ເຮົາມາກໍເພິ່ນກໍຢາກກິນໝາກກ້ຽງ ເຮົາກໍໄປຊື້ມາໃຫ້ ຢາກກິນໝາກກ້ວຍ ເຮົາຊື້ມາໃຫ້. ລູກສາວນະໄດ້ລູກ ລູກຜູ້ຊາຍນະ ພໍ່ເຖົ້າກໍບໍ່ເຫັນຊ້ຳ ບໍ່ເຫັນໜ້າຊ້ຳ ເພາະວ່າຕາບອດ. ພໍ່ໃຫຍ່ບ້ານປະກາດ ເສຍປະມານ 6 ໂມງ 18 ນາລິກາ 30 ນາທີນີ້ແຫຼະ ປະມານນີ້. 6 ໂມງ 30 ນີ້ແຫຼະ 18 ນາລິກາ ປະມານໂລດນີ້ແຫຼະ. ພີ່ນ້ອງເອີຍ ເຫັນບໍ່ ນວນ ໂທເຂົ້າໄປບົນຫ້ອງແກ່ນນະ ໂທຫາບໍ່ມີໃຫ້ ບໍ່ມີໂລດນາ ໃຫ້ເມຍມັນມາບອກກັບເຂົາ. ໂທບອກ ຮະ ບໍ່ນາ ຂີ່ລົດຈັກ ເຮົາໂທຖາມເຂົາແລ້ວ ເອົາອອກມາ ອອກມາ ອອກມານອກພີ້ ອອກມານອກພີ້ ໂດນເອີຍ ອອກມານອກພີ້ ມົນໆ ອອກມາ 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 ບໍ່ມີແຕ່ເຮົາດອກ ທຳໃຈເບິດ. ເຮົາກໍລົງເຮັດວຽກວັດຢູ່ເບິດມື້ມື້ນີ້ພີ່ນ້ອງ ກໍມື້ວານນີ້ກໍມາກັບແມ່ດີແທັກ ແລ້ວກໍກັບລູກສາວເນາະ ມາແວ່ລຸງນີ້ແຫຼະ ຜູ້ເສຍຊີວິດນີ້ແຫຼະ ມາແວ່ກໍເວົ້າກັນຢູ່ອ້ອມໆຢູ່ ແລະລາວກໍເວົ້າກັບເຮົາຢູ່ວ່າ ຂ້ອຍນີ້ຄືຊິຢູ່ບໍ່ເຫິງ ບ່າວພຸດ ເພາະວ່າໃນກະຕົນກະໂຕຂ້ອຍນີ້ມັນຜິດປົກກະຕິ ລາວກໍບວມແຮງມື້ວານ ບາດນີ້ ເພາະວ່າເຮົາເມືອເນາະ ບາງຄ່ຳນີ້ເພິ່ນແມ່ໂທຫາ ວ່າຂຶ້ນມາເດີພີ່ອ້າຍ ມຶງເປັນແຮງ ເຮົາລົງເຮັດວຽກຢູ່ວັດເນາະ ຂຶ້ນມາແຕ່ວັດເຮົາກໍລິ້ວເຂົ້າມາເລີຍ ຂຶ້ນມາບ້ານ ວ່າຊິເອົາລົງມື້ອື່ນພີ່ນ້ອງ ວ່າຊິປົງມື້ອື່ນ ຫາກ ພາະວ່າມື້ອື່ນເປັນວັນພຸດ ເອົາລົງປ່າບໍ່ໄດ້ ເລີຍເປັນວັນພະຫັດ ເພາະວ່າບໍ່ມີຫຍັງພີ່ນ້ອງເອີຍ. ລາວໂຊມານີ້ກໍແຕ່ເຫິງແລ້ວ ຕາບອດມານີ້ 3 ປີ ໂຊມາແຕ່ກ່ອນຫັ້ນອີກກໍເທົ່າໃດປີ ບໍ່ມີຫຍັງ. ລູກສອງຄົນກໍ ບ່າວເລ່ນີ້ກໍຮຽນຈົບມາກໍມາເຝົ້າພໍ່ເນາະ ຖືວ່າມາເບິ່ງພໍ່ ກໍບໍ່ໄດ້ໄປສອນ 5-6 ປີແລ້ວ. ກໍຜູ້ນ້ອງນີ້ກໍໄປໄທມາແລ້ວກໍໄດ້ຜົວເນາະ ກໍໄດ້ລູກນ້ອຍ ກໍບໍ່ໄດ້ມີຫຍັງພີ່ນ້ອງ. ນີ້ຄືຮ້ານບ່າວເລ່ວ່າກຳລັງຈະໄດ້ຮ້ານ ພໍ່ກໍມາເສຍໂຕ ຜູ້ໄປກໍໄປສະບາຍແລ້ວບາດນີ້ ບໍ່ເຈັບບໍ່ປວດ ຜູ້ຢູ່ກໍສູ້ຕໍ່. ໂລງສົບກຳລັງມາຮອດພີ່ນ້ອງ ຖີບໂລງກຳລັງມາ ມາແຕ່ບ້ານນອກຂອງໄຜ່ຢູ່ເມືອງເຮົາພຸ້ນໃດ໋ພີ່ນ້ອງ. ເອົາແບບຖືກສຸດ ບໍ່ໄດ້ເອົາແພງເນາະ ຖືກສຸດ. ເທົ່າໃດກໍ 4 ລ້ານບໍ່ເຈ້? 4 ລ້ານ ບໍ່ ອາບນ້ຳແລ້ວບໍ່ແຫຼະ? ໝູ່ຄູ່ ມີແຕ່ໝູ່ຄູ່ລາວເດີພີ່ນ້ອງ ເອື້ອຍນ້ອງລູກຫຼານ ມາຕິດກະແຊວລະ. ໜັກໜາຊ່ອຍກັນຫາບ ຫຍາບຊ່ອຍກັນດຶງ ເຈັບໄຂ້ຊ່ອຍກັນເບິ່ງ. ເອົາເຄື່ອງນະ. ຄັນຮັບມັນຂຶ້ນມານີ້ ມີມັນໂທໄດ້ເນາະ. ໃສ່ຢາ ຢາກັນ. ເອົາໄວ້ກິນເບຍ ເຮັດຫຍັງກິນແມ່ເອງມັນນີ້ ກິນເບຍ. ບໍ່ໄດ້.